ງົວຄວາຍເຂົາເຈົ້ານີ້ເນາະ ເຂົາເຈົ້າຜູກໃນແລ້ງ ໃສ່ກົກ. ຊ່ອຍເຫຼືອເນາະ ອັນນີ້ໃຫ້ນ້ອງເອັນເດີນີ້ ເຫັນຄວາມດຸຄວາມໝັ່ນຂອງລາວມື້ກ່ອນນັ້ນ ຂອບໃຈ ຂອບໃຈ ມື້ກ່ອນນະ ຂອບໃຈຫຼາຍໆເດີທີ່ໃຫ້ເງິນ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະຊິເດີນທາງໄປມອບເງິນໃຫ້ນ້ອງນວນເນາະ ທີ່ເກົ່າທີ່ເຄີຍມີຜູ້ໃຫຍ່ໃຈດີ ພີ່ນ້ອງທາງ USA ພີ່ນ້ອງ ອ້າຍຮັກເນາະ ທາງອາເມລິກາ. ໂອ້ ໂທແຕ່ເຊົ້ານີ້ລາວວ່າຢູ່ເຮືອນຢູ່ນະ ແຕ່ວ່າເດີນທາງມາຮອດກໍຄ່ຳແລ້ວ 3 ໂມງປາຍກວ່າໆ ພີ່ນ້ອງ. ກ່ອນເຂົ້າໄປກໍເຮົາມາທ່ຽວຊົມພາບບັນຍາກາດພາຍໃນບ້ານເຂົາເຈົ້າ ພີ່ນ້ອງ ຖືວ່າວິວທຳມະຊາດສວຍສົດງົດງາມ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງໄດ໋ທີ່ງາມເນາະ ບ້ານນ້ອງສາວນວນນະ. ບັນຍາກາດ ໂອ້ ອະລັງການພີ່ນ້ອງ ວິວທຳມະຊາດທີ່ສວຍງາມ. ຍາມແລງໆນີ້ເຂົາເຈົ້າໄລ່ງົວ ເຂົາເຈົ້າໄລ່ງົວເມື່ອແລງເດ້ນີ້. ພໍ່ເຖົ້ານີ້ຈະຄ້າຍຄືຄົນຫວຽດນາມ ໃນເຂດນີ້ຮູ້ພາສາຫວຽດນາມຫຼາຍ ຊາຍແດນລາວຫວຽດນາມພີ່ນ້ອງ ອາກາດໜາວເຢັນ. ພູມລຳເນົາທີ່ສວຍສົດງົດງາມ ອ້ອມລ້ອມດ້ວຍພູເຂົາ 360 ອົງສາເນາະ. ລົມກໍແຮງອີ່ຫຼີມື້ນີ້ ໄດ້ຍິນແຕ່ສຽງລົມ ຕ້ອງຂໍໂທດຂໍອະໄພເນາະ ບໍ່ມີໄມພີ່ນ້ອງ ບໍ່ມີໄມຕິດກ້ອງເນາະ. ໄດ້ພີ່ນ້ອງເອີຍ ນຳບັນຍາກາດອົບອຸ່ນເນາະ. ອັນນີ້ເປັນທົ່ງນາແຊງເຂົາເຈົ້າ ໃຊ້ນ້ຳລິນມາຈາກພູເຂົາ ສາມາດຫຼໍ່ລ້ຽງເຂົ້າ ເຮັດນາແຊງໄດ້ເດ້ ໂດຍທີ່ປອດສານພິດ ບໍ່ໄດ້ໃຊ້ຝຸ່ນໃຊ້ປູຫຍັງ ນາແຊງເຂົາເຈົ້ານີ້. ນ້ຳລິນຈາກພູເຂົາ ເຂົາເຈົ້າກິນພ້ອມໄດ໋ນີ້ ມາຕັກເອົາຢູ່ນີ້ແຫຼະ ມື້ກ່ອນນະ ເຫັນຢູ່ພີ່ນ້ອງ ເຂົາເຈົ້າກິນພ້ອມໄດ໋ເນາະ. ດຽວເຮົາໄປຕິດຕາມຊົມບັນຍາກາດນຳກັນພີ່ນ້ອງເອີຍ. ລົມແຮງໆ ພີ່ນ້ອງເນາະ ມື້ນີ້ເນາະ. ນີ້ ພໍ່ເຖົ້າລາວໄລ່ງົວເມື່ອແລງ. ສະບາຍດີ ໄລ່ງົວເມື່ອແລງເນາະ. ຈະຄ້າຍຄືຊາວຫວຽດນາມນີ້ພີ່ນ້ອງ. ເຈົ້າຄົນຫວຽດນາມບໍ່? ໂອ້ ເຈົ້າຄົນຫວຽດນາມພຸ້ນ. ໂອ້ ມາສ້າງຄອບຄົວຢູ່ພີ້ບໍ່? ໂອ້ ຈັ່ງພໍ້ເຮົາວ່າ ເຮົາສົງໄສແຕ່ເຫິງແຫຼະ. ມາຢູ່ຫຼາຍປີແລ້ວບໍ່? ຫຼາຍປີແລ້ວພີ່ນ້ອງເອີຍເນາະ ຫຼາຍປີແລ້ວໄດ໋. ລາວມາໄລ່ງົວນະພີ່ນ້ອງ ຊາວຫວຽດນາມ ສົງໄສພີ່ນ້ອງ. ກໍແມ່ນອີ່ຫຼີເນາະ ນີ້ລົມແຮງໜາວ. ບັນຍາກາດໃນຍາມແລງໆ ນີ້ແຫຼະຄືໝູ່ບ້ານຊົນນະບົດ ນ້ຳກິນເຂົາເຈົ້າໄປຕັກເອົາບ່ອນທີ່ເຮົາເວົ້າແຫຼະພີ່ນ້ອງ. ຍາມແລງໆ ຕັກນ້ຳກິນເນາະ. ດຽວໄປເບິ່ງນ້ອງນວນຢູ່ບ້ານຫຼືບໍ່ພີ່ນ້ອງເອີຍມື້ນີ້. ຫວ່າງເລີນີ້ໜາວ ແດດ ແດດແລ້ວຝົນຝອຍຢູ່ ປ່ຽນແປງຕະຫຼອດເວລາ. ແຕ່ເຮົາກະມີເຄື່ອງກັນຝົນ ຫຼື ຊຸດກັນໜາວນະ ຕຽມພ້ອມໄດ໋. ຂອງນີ້ຄືໝູ່ບ້ານສາວນວນເນາະ ຊົມບັນຍາກາດວິວທຳມະຊາດທີ່ສວຍງາມໄດ໋. ບ້ານລາວຍັງນັບຖືວິຖີຊີວິດແບບດັ້ງເດີມ ລຽບງ່າຍພີ່ນ້ອງ. ເຮືອນຊົງແບບດັ້ງເດີມຢູ່ ເກົ່າແກ່ພີ່ນ້ອງເນາະ. ແບບເກົ່າແກ່ດັ້ງເດີມຢູ່ເດ້ພີ່ນ້ອງເອີຍ ໝູ່ບ້ານນີ້ເນາະ. ແຕ່ເຮົາກໍບໍ່ໄດ້ຖືຫຍັງຂອງຝາກຂອງຕ້ອນ ກໍມັນຍາກ ຖືຍາກພີ່ນ້ອງ ຫົນທາງຍາກ ກໍເລີຍຊິມາມອບເງິນສົດໃຫ້ເລີຍນະ ສະບາຍ. ຂຶ້ນມາແລ້ວເຮົາຈະເຫັນບ່ອນເຂົາເຈົ້າເຄີຍຕຳເຂົ້ານີ້ພີ່ນ້ອງ. ຕຳເຂົ້າບູຮານໄດ໋ ພວກຊິເຂົ້າບູຮານຍັງຕຳຢູ່ນີ້. ສ່ວນຫຼາຍໝູ່ບ້ານເຂົາເຈົ້າຕຳມື້ແລງ ບາງເທື່ອຕຳເຂົ້າເບີອີ່ຫຍັງກໍຕ່າງໆ ຕຳເຮັດນ້ຳຜັກ ຕຳຊະນີ້ແຫຼະພີ່ນ້ອງ ສະດວກສະບາຍຢູ່ໄດ໋. ນີ້ມັນເປັນສານຊິນເຄີຍຂອງເຂົາເຈົ້າເນາະ. ໄປ ໂອ້ ມື້ນີ້ງຽບສະຫງົບດີພີ່ນ້ອງເນາະ. ແຕ່ວ່າໜ້າເສຍດາຍທີ່ລົມໜາວແຮງອີ່ຫຼີພີ່ນ້ອງເອີຍ ນະ. ລົມໜາວແຮງອີ່ຫຼີມື້ນີ້ ອາກາດມັນເຢັນເນາະພີ່ນ້ອງເນາະ. ໜາວແລ້ວມື້ນີ້ ບົດແຫຼະ ເຂົ້າມາ 3 ໂມງປາຍ 4 ໂມງ ເລີ່ມກ້ອນເມກບັງຕາເວັນແລ້ວໄດ໋ເຂດນີ້ ພີ່ນ້ອງເອີຍ. ເຂົາເຈົ້າຊິໄປອາບນ້ຳນີ້ ຫຍັງອັນນີ້ ໄປອາບນ້ຳໄດ້ຕິບເຂົ້າພ້ອມບໍ່? ເນາະ ອາລົມດີຂະໜາດພີ່ນ້ອງຊາວບ້ານເຂົາເຈົ້ານະ ລົງໄປອາບນ້ຳອາບໃນເນາະ ຍາມແລງໆແບບນີ້. ໝໍ້ນີ້ສ່ວນຫຼາຍເຂົາເຈົ້າຕົ້ມນ້ຳຜັກເດ້ພີ່ນ້ອງ ບໍ່ຮູ້ວ່າແມ່ນຫຼືບໍ່ເນາະ. ໄຂເບິ່ງໄດ້ບໍ່ນີ້? ໄຂເບິ່ງໄດ້ບໍ່? ນ້ຳກະຊູບ ນ້ຳຜັກເນາະ. ນ້ຳຜັກພີ່ນ້ອງເອີຍ. ບ້ານສວນ ສະບາຍດີ. ໂອ້ ເຮັດເຜືອຊູໝ້ອງບໍ່? ໂອ້ ຊູໝ້ອງໄວ້ໃສ່ປາເນາະ. ບໍ່ ບໍ່ໄດ້ກິນ. ເອົາເລີຍ ເອົາເລີຍ ບໍ່ໄດ້ກິນ. ຂອບໃຈ ຂອບໃຈຫຼາຍໆ. ຈ້າໄປໃສນະ? ຮະ? ຈ້າເຍາະ ກິນສົ້ມບໍ່? ໂອ້ ກິນສົ້ມ ກິນໜ້ອຍໜຶ່ງ. ໂອເຄ. ໂອ້ ຊານຂາຍບໍ່? ມັນຊານຂາຍ. ດັງ ໜ່ວຍເທົ່າໃດນະ? ໜ່ວຍ 50. ໜ່ວຍ 50. ປາປາຊົງຢູ່ກະໄມ້ເບິ່ງເລີຍ. ມີບໍ່ ໜ່ວຍແລ້ວນະກໍມີບໍ່? ຕາເຕົ້າເລີຍ. ບໍ່ທັນໄດ້ແລ້ວ. ບໍ່ທັນໄດ້ແລ້ວ. ໂອ້ຍ ໜ້າເສຍດາຍເນາະ ຊັ້ນຊິເອົານຳກັນໜ່ວຍໜຶ່ງ. 50 50 ມັນຂາຍ. ຈວດເຈົ້າຂ້ອຍ ຊານຕະຫຼອດເນາະ. ຊານ ຊານ ງາມເນາະ ເຈົ້າຊານເນາະ. ດຶງ ຫຼືວ່າຄອງ ຄອງບໍ່ມີງ່າເນາະ. ງົວຄວາຍເຂົາເຈົ້ານີ້ເນາະ ເຂົາເຈົ້າຜູກໃນແລ້ງ ໃສ່ກົບມະຂາມເລີຍພີ່ນ້ອງເອີຍ. ໄປ ສາມໂຕເທົ່ານັ້ນພີ່ນ້ອງເອີຍ ງົວຄວາຍເຂົາເຈົ້າເນາະ ຢູ່ໃນແລ້ງ. ນີ້ຄືບັນຍາກາດພາຍໃນບ້ານເຂົາເຈົ້ານະ ໃນຊົນນະບົດ. ອາກາດເລີ່ມໜາວເຢັນລົງແລ້ວພີ່ນ້ອງເນາະ. ໂອ້ ບັກງາມໆ ຄວາຍມີໂຕບັກງາມ ຕຸ້ຍໆ ພີໆ ພີ່ນ້ອງເອີຍ. ນີ້ເນາະ ມັນຢູ່ໃນແລ້ງນະພີ່ນ້ອງເອີຍ. ຊົນນະບົດເຂດນີ້ກໍເປັນຊົນນະບົດທີ່ໜ້າທ່ຽວຊົມ ມີພູເຂົາອ້ອມລ້ອມ ຕິດກັບແມ່ນ້ຳອີກ ຊຳບໍ່ນຳພີ່ນ້ອງເນາະ. ເຮົາໄດ້ມາເບິ່ງມາຊົມແລ້ວປະທັບໃຈຫຼາຍນະ. ເຂົ້າມາແລ້ວຢາກເຂົ້າມາອີກ. ເມືອບ້ານເມືອຊ່ອງລະຄຶດຮອດ ອົດຄຶດຮອດບໍ່ໄດ້ ຫຼືວ່າເມື່ອຍແຕ່ເຮັດວຽກເຮັດງານ ເຂົ້າມາຜ່ອນຄາຍຊົມບັນຍາກາດ ວິວພູເຂົາອ້ອມລ້ອມງາມໆ ພີ່ນ້ອງເນາະ. ນີ້ໄດ໋ພີ່ນ້ອງເອີຍ. ບ້ານສວນ ບໍ່ໄດ້ຂຶ້ນເອົາແຄມບໍ່ມື້ນີ້? ໝົດແລ້ວບໍ່? ໝົດລະດູການແຄມແລ້ວບໍ່? ຂາຍໝົດແລ້ວລະຈ້າແຫຼະ. ໝົດແລ້ວເນາະ ມັນແກ່ແລ້ວເນາະ. ແກ່ແລ້ວພີ່ນ້ອງເອີຍເນາະ ມັນແກ່ແລ້ວລາວວ່າພີ່ນ້ອງເອີຍ. ໂອ້ ຜູ້ໝູລາວມັນໜາວ ມັນນອນເຮັດຄົດກະຈອດຢູ່ພີ່ນ້ອງ. ໜາວໝູລາວນີ້ເນາະ ຜູ້. ບໍ່ທັນຄ່ຳກໍຄືຄ່ຳພີ່ນ້ອງ 3-4 ໂມງແລງເລີຍເນາະ ມັນຄຶ້ມ ອາກາດໜາວເຢັນ. ນີ້ ໃນລະດູຝົນເຂົາເຈົ້າຈະແປງໃຊ້ໄດ້ນີ້ ເຮືອແຕ່ບັນພະບຸລຸດ ແຕ່ສະໄໝສົງຄາມເນາະ ເຂົາເຈົ້າເຮັດນີ້. ເຄື່ອງມາຈາກຍົນບໍ່ ຫຼືວ່າອີ່ສັງນີ້ເນາະ ຫຼືບັງຈອງອີ່ສັງນີ້ແຫຼະ ນີ້ ທໍ່ແປັບອີ່ສັງເນາະ ເປັນໂຍມ ໂຍມທີ່ທົນທານເນາະ ເກົ່າແກ່ ແຕ່ສະໄໝສົງຄາມໂລກຄັ້ງທີສອງພຸ້ນແຫຼະ ເຂົາເຈົ້າມາເຮັດເຮືອເດ້. ຖືວ່າສາມາດລາກແກ່ໄດ້ ລົດຈັກ ລົດໄຖຂຶ້ນໄດ້ເລີຍພີ່ນ້ອງເອີຍ ມັນໃຫຍ່ເນາະ. ໄດ້ພີ່ນ້ອງເອີຍ ຮະ ໝູ່ບ້ານແຫ່ງນີ້ເນາະ ມາແລ້ວປະທັບໃຈທີ່ສຸດຄືເຮືອນຫຼັງນີ້ນະ ໂຮງຮານເກົ່າແກ່ຜາແມ່ເຮພີ່ນ້ອງ. ໂອ້ ຊົມບັນຍາກາດໃນຍາມແລງໆເນາະ ຄັກຫຼາຍ ມາຍາມໃດກໍປະທັບໃຈຍາມນັ້ນ ວິວພູເຂົາອ້ອມລ້ອມໄດ໋ພີ່ນ້ອງ ພູເຂົາອ້ອມລ້ອມເລີຍ. ໂອ້ ເຂົາເຈົ້າໜາວແຮງ ຕູມຜ້າຢູ່ນະພີ່ນ້ອງນະ. ເຂົາເຈົ້າຕູມຜ້າຢູ່ເດ້ນະ ໜາວເນາະ ອາກາດໜາວເຢັນ. ໂອ້ ພະມາມື້ກ່ອນນະ ເຂົາເຈົ້າກະຕາກຢູ່ເນາະ ຕາກຈົນມັນຕາຍພຸ້ນແຫຼະເນາະ ເຂົາຈຶ່ງໃຊ້ງານໄດ້ນະພີ່ນ້ອງນະ. ເປັນເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ນະ ປະທັບໃຈຫຼາຍນະ ທີ່ໄດ້ເຂົ້າມາເຫັນເນາະ. ບ້ານສວນ ສະບາຍດີ. ເຮັດໄປເລີຍ ຈ້າເຍາະບໍ່? ຮະ? ໂອ້ ຍັງໝໍນີ້ ປາເປີອີກ. ໂອ້ຍ ໃສ່ຊຸດວັນເກີດຢູ່. ຈ້າເດີ ຈ້າ ຈ້າ ຈ້າບຸຍ. ກິນມະຂາມຫວານນະພີ່ນ້ອງ. ອີຫຍັງເກາະ ພາສາເຈົ້າວ່າແນວໃດເກາະ? ໂອ້ ໜາວແຮງພຸ້ນນະເນາະ ຝົນຕົກເນາະ ບ້ານເຈົ້າເນາະ ຝົນຕົກ. ອ້າວແມ່ ງວດອ່ອນໄກ່ ໂອ້ ເຈົ້າ ໂຕກິນອັນນີ້ ເຫັນບໍ່? ເອີຍ ໂຫ ຍົມເລີຍ. ຂອບໃຈເດີ ຂອບໃຈ. ເພິ່ນນີ້ ຈ້າ ເພິ່ນເອົາເຈົ້າ ເອົາບໍ່ ຜູ້ນັ້ນເອົາບໍ່? ກິນເຍອະ. ປະເລີຍແຫຼະເນາະ. ຜູ້ນີ້ບໍ່ໄດ້ເຂົ້າກ້ອງ ຜູ້ນີ້ແກ້ຊົງບໍ່ໄດ້ ແກ້ຊົງບໍ່ໄດ້ນະ. ບໍ່ໄດ້ຫົວນີ້ ໂອ້ຍ ນາຍນີ້ນາຍ. ເຮືອນເຂົາເປັນເຮືອນຫຼັງນ້ອຍໆເນາະ ແຕ່ລະຄຸ້ມຝົນຟອຍບໍ່ໄດ້ພີ່ນ້ອງເອີຍ ຝົນນີ້ກໍໄດ້ ອາກາດໜາວເຢັນຝົນຟອຍໄດ໋. ນີ້ແຫຼະສະພາບອາກາດເປັນໃຈແທ້ໆໄດ໋ ເຂດນີ້ ຟອຍແຕ່ຕົກບໍ່ແຮງໄດ໋ພີ່ນ້ອງ ອາກາດຈະບໍ່ ນັ້ນເນາະ ອາກາດຈະບໍ່ຮ້ອນ ເຢັນບາງມື້ນັ້ນນີ້ແຫຼະ ຕົກຍ້ອຍໆໆໆລົງມາແຫຼະ. ແຕ່ວ່າສັງເກດເບິ່ງຄາວດຽວກໍຢ່າ ຕົກຄາວດຽວກໍຢ່າ. ບ້ານຊວນ ສະບາຍດີ. ໂອ້ຍ ຝົນຕົກແຮງເລີຍບາດນີ້ພີ່ນ້ອງເອີຍ ຍ້ອຍລົງມາແຫຼະ ນຶກເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດທີ່ແທ້ຈິງນະ ອາກາດໜາວເຢັນ ຄຶ້ມໃນພູເຂົາເນາະ. ມາມື້ນີ້ກໍຝົນຕົກພີ່ນ້ອງເອີຍ ຝົນຟອຍ. ນີ້ແຫຼະ ເຮົາໄດ້ມາສຳຜັດຕົວຈິງມື້ນີ້ເນາະ. ບາງເຮືອນກໍຍັງບໍ່ໄດ້ໄຟຟ້າເນາະ ແບບນີ້ເດ້ ເຂົາເຈົ້າຢູ່ພີ່ນ້ອງ ແບບລຽບງ່າຍ ໄດ້ພີ່ນ້ອງເອີຍ. ແບບລຽບງ່າຍເລີຍເຂົາເຈົ້າຢູ່ນະ. ເຮືອນຫຼັງນີ້ກໍເປັນເຮືອນຊົງແບບດັ້ງເດີມນະ. 4 ໂມງເຄິ່ງກໍແລ້ວ ແຕ່ອາກາດນີ້ໜາວແລ້ວພີ່ນ້ອງເອີຍ ຝົນຕົກຝົນຟອຍເນາະມື້ນີ້. ບາງຄັ້ງກໍແດດ ບາງຄັ້ງກໍຝົນຟອຍນະ ແຕກຕ່າງກັນໄດ໋ ແຕ່ລະໝ່ອງແຕ່ລະບ່ອນເຂດນີ້ເນາະ. ນີ້ແຫຼະ ເຮົາໄດ້ມາຊົມບັນຍາກາດພາຍໃນບ້ານເຂົາເຈົ້າ ທີ່ໄດ້ຍິນສຽງເພງມື້ນີ້ພີ່ນ້ອງ. ເຂົາເຈົ້າເປີດເພງໄດ໋. ຜູ້ສາວ ເພິ່ນຜູ້ສາວຊ່ຳນ້ອຍພີ່ນ້ອງ ບ້ານຊວນ ປົບແລ້ວພີ່ນ້ອງເອີຍ ພໍເຫັນປົບແລ້ວພຸ້ນ ປົບແລ້ວ. ນີ້ແຫຼະອາກາດບົນພູເຂົາເນາະ ໄດ້ສຽງເພງເຂົ້ານຳມື້ນີ້ພີ່ນ້ອງ. ໂອ້ ຫຼັງນີ້ພີ່ນ້ອງ ມຸງດ້ວຍໃບຕອງຄໍນີ້. ຫຼັງນີ້ແອ້ມດ້ວຍໃບຕອງຄໍເລີຍນະພີ່ນ້ອງນະ ເນາະ. ຖືວ່າຫາເບິ່ງຫາຊົມໄດ້ຍາກນະເຂດນີ້ ຖືວ່າສຸດຍອດແຫຼະ. ນີ້ແຫຼະຄືບັນຍາກາດໃນຊົນນະບົດທີ່ແທ້ຈິງນະ. ຝົນຟອຍ ຝົນຕົກດີເດ້ ໝູ່ບ້ານແຫ່ງນີ້ເນາະ ພີ່ນ້ອງເອີຍ. ໄດ້ມາເບິ່ງມາຊົມທີ່ແທ້ຈິງນີ້ ຄຶ້ມໄປທຸກບ່ອນ ຄຶ້ມໄປທຸກແຫ່ງເລີຍນະ ຄຶ້ມໄປທົ່ວທຸກບ່ອນທຸກແຫ່ງເລີຍນະ. ໄດ້ມາຊົມບັນຍາກາດແຫ່ງນີ້ ໂອ້ ຖືວ່າປະທັບໃຈ ບ້ານໜອງນວນ ບ້ານສາວນວນເນາະ. ພາບບັນຍາກາດ ອາກາດໜາວໆເນາະ ພີ່ນ້ອງເອີຍ. ເຂົາເຈົ້າຜິງໄຟຕາກຝົນເລີຍພີ່ນ້ອງ ຝົນຟອຍເນາະ ອາກາດມັນໜາວນີ້ ຜິງໄຟຕາກຝົນເລີຍພີ່ນ້ອງເອີຍ. ພາກັນຮຸມແຊວໆຢູ່ ຕົ້ມນີ້ ຕົ້ມນ້ຳຜັກບໍ່? ຕົ້ມນ້ຳຜັກເດ້ເນາະ. ໂອ້ ອາກາດໜາວໆ ຮຸມເຕົາໄຟເຕັມເລີຍພີ່ນ້ອງເອີຍ. ໜາວເຢັນເນາະເຂດນີ້ ຝົນກໍຟອຍຕົກພ້ອມນີ້ພີ່ນ້ອງ. ທົ່ວຢູ່ນອກ ໂອ້ ອາກາດໜາວ ມົກໃນຂາມແຊວໆ ພີ່ນ້ອງ ເຂົ້າບັນຍາກາດດີຂະໜາດ ເຜົານ້ຳຜັກ. ກິນໃນຂາມສຸດຍອດເລີຍແຫຼະພີ່ນ້ອງ ໃນຍາມແລງໆເນາະ. ໂອ້ ອັນນີ້ໄດ້ເສື້ອກັນໜາວນີ້ ໂອ້ ນະ ນ້ຳຝົນຕິດມາເລີຍ ເສື້ອເຈົ້າ. ມັນຕິດເນາະ ຝົນພໍ້ພີ່ນ້ອງ. ບໍ່ຄ່ຳກໍຄືຄ່ຳແລ້ວພີ່ນ້ອງເອີຍ ສະແງດໜາວເນາະ ເຂົາເອີ້ນໜາວໝົດແລ້ວ. ໂອ້ ໝາ ມັນບໍ່ເຄີຍເຫັນ ມັນທັກທາຍແຊວໆຂອງເຮົາແຫຼະ. ໂອ້ ເຮົານ້ອງໆ ພີ່ນ້ອງ ບ້ານກໍຈະມີຮ້ານຄ້າຮ້ານໜຶ່ງນີ້ເນາະ ພໍໄດ້ແກ້ໄຂ ໄດ້ຂາຍນ້ຳຂາຍໃນ ຂາຍຂະໜົມນົມເນີຍຢູ່ບ້ານນີ້. ພໍໄດ້ແກ້ໄຂສະດວກສະບາຍເນາະ. ໂອ້ ໝາມັນກໍເຫົ່າ ມັນບໍ່ເຄີຍເຫັນພີ່ນ້ອງ. ຕາເຄື່ອງຢູ່ເທິງພຸ້ນເນາະ ເນາະ. ພໍຝົນຜ່ອຍຝົນຕົກພີ່ນ້ອງເນາະ ບໍ່ຕາຢູ່ເທິງມັນກໍບໍ່ໄດ້ແລ້ວຫະ ລາວຕາຢູ່ເທິງບໍ່ໄດ້ພີ່ນ້ອງ. ໂອ້ ພີ່ນ້ອງເອີຍ ມື້ນີ້ກໍມາຮອດເຮືອນຮອດຊານແລ້ວນະພີ່ນ້ອງເນາະ ເດີນທາງຂຶ້ນມາ ມາຮອດເຮືອນຮອດຊານແລ້ວແຫຼະພີ່ນ້ອງ. ກໍບໍ່ຮູ້ວ່າລາວຢູ່ຫຼືບໍ່ເນາະ. ສາວນວນຢູ່ຢູ່ບໍ່ເນາະ? ຢູ່ເຮືອນບໍ່? ຢູ່ຢູ່ພີ່ນ້ອງເອີຍ. ຢູ່ຢູ່ ດຽວອ້າຍຂຶ້ນເລີຍເດີ. ພີ່ນ້ອງເອີຍເນາະ ຍັງກຳລັງເຜົາໄມ້ເຂົ້າບໍ່? ເຮັດກິນຫຍັງນີ້? ຕົ້ມຜັກ. ໂດຍ. ຜັກກຸ້ມບໍ່? ຜັກຫຍັງໃສ່ທຸກຢ່າງ? ແມ່ນ. ໂອ້ ຄວັນກຸ້ມກອງ. ໂອ້ ຕັກນ້ຳຮຽບຮ້ອຍແລ້ວນີ້ເນາະ. ເຈົ້າບໍ່ຕັກເອງບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໄຄແຕ່ໜາວໆເນາະ ມາຢູ່ກະແຕ່ໜາວໆ. ມື້ນີ້ອ້າຍມີຂ່າວດີມາບອກ ມາເຊີໄພ ໂຊກໃຫຍ່ເຂົ້າເດ້. ເຈົ້າຮູ້ຂ່າວດີຢູ່ບໍ່? ບໍ່ຮູ້ເນາະ. ມີຄົນຝາກເງິນມາໃຫ້ອ້າຍຮັກທາງຕ່າງປະເທດ USA ເນາະ ຈຳນວນຢູ່ ດຽວມາລຸ້ນກັນພີ່ນ້ອງ ຈຳນວນເທົ່າໃດນະ ເພາະວ່າສາວນວນຍັງຕື່ນເຕັ້ນເນາະ. ນະ ດີໃຈບໍ່? ດີໃຈ. ຖືວ່າຄັ້ງທີສອງແລ້ວນະ ອ້າຍຮັກທາງຕ່າງປະເທດ USA ເພິ່ນກໍບໍ່ໃຫ້ອອກນາມຊື່ນະ ພີ່ນ້ອງເອີຍ. ຝັນດີບໍ່ຄືນນີ້? ຝັນດີບໍ່? ຝັນດີຕະຫຼອດ. ພີ່ນ້ອງເອີຍເນາະ ກຳລັງເຮັດຢູ່ເຮັດກິນ ເຂົ້າໜຶ້ງສຸກແລ້ວເນາະ. ໂດຍ. ໂອ້ ມາຮອດ 4 ໂມງປາຍນະ ຖືວ່າສຸກແລ້ວພີ່ນ້ອງເອີຍ. ນ້ອງເອັນກໍບໍ່ຢູ່ບໍ່? ເຂົາໄປທາງໃດເນາະ? ອາບນ້ຳ. ໂອ້ ເຂົາຄວາຍນີ້ເປັນສັນຍະລັກຫຍັງນີ້? ເພິ່ນເກັບໄວ້ຮັກສາໄວ້ບໍ່ນີ້? ພີ່ນ້ອງເອີຍເນາະ. ນີ້ລະບັນຍາກາດເຮືອນລາວພີ່ນ້ອງ. ອາບນ້ຳແລ້ວຫຼືບໍ່ມື້ນີ້? ຍັງ. ຍັງບໍ່ທັນໄດ້ອາບ. ເຄື່ອງໄດ້ຊັກແລ້ວແຫຼະ? ຍັງ. ຍັງບໍ່ທັນໄດ້ຊັກຊ້ຳພີ່ນ້ອງເອີຍເນາະ. ລາວເມື່ອຍໆ ພີ່ນ້ອງເອີຍ ມາສຳຜັດບັນຍາກາດ. ໂອ້ ໃຜສານນັ້ນ ກະດ້າກະບຸງນີ້ນະ ສະຫຼານນີ້ ຂອງເຈົ້ານີ້ໃຜສານ? ພໍ່ເຈົ້າບໍ່ສານຫຼາຍໆນີ້? ຊື້ເອົາ. ຊື້ເອົາເນາະ. ມີຜູ້ເປັນເນາະ. ໂອ້ ບັນຍາກາດຢູ່ຜູ້ດຽວເລີຍມື້ນີ້. ແມ່ລາວກໍຈັກໄປທາງໃດຊັ້ນນະພີ່ນ້ອງ ຊິມອບເງິນໃຫ້ກໍຈັກຊິເຮັດແນວໃດບາດນີ້. ລາວຍັງຊິມາບໍ່? ແມ່ເຈົ້າໄປໃສ? ລາວໄປວຽກບໍ່? ບໍ່ຮູ້ເລີຍ. ໂອ້ ພີ່ນ້ອງ ໂອ້ ຖ້ວຍເຈົ້າລ້າງແລ້ວເລີຍເນາະ. ໂອ້ ແລ້ວລຽບຮ້ອຍແລ້ວນະພີ່ນ້ອງ. ໂອ້ ເຮັດໝົດແລ້ວໄມ້ພອຍນະ. ເອົາຂຶ້ນເປົ່າແຄມນີ້ ເຈົ້າເຮັດບໍ່ເປັນບໍ່ໄມ້ພອຍນີ້? ບໍ່ເປັນ. ມີແຕ່ຊື້ເຂົາບໍ່ນີ້? ໂດຍ. ການເທົ່າໃດນີ້? 50 ພັນ. 50 ພັນບໍ່ຢູ່ພີ້ໃດ? ໂອ້ ບັດເຈົ້າໄປຂາຍເປັນກິໂລນະ ໂລໜຶ່ງ 10 ພັນເນາະ 12 ບໍ່ ຫຼື 10 ພັນ? ດຽວນີ້ໂລ 10 ພັນ. 10 ພັນ ບັດເຂົາມາຂາຍການໜຶ່ງ 50 ພີ່ນ້ອງ ເກືອບເຂົ້າ 100 ບາດນະ 50 ພັນເນາະ. ວັນນີ້ກໍມີຂ່າວດີ ຜູ້ໃຫຍ່ໃຈບຸນເນາະ ອ້າຍຮັກທາງອາເມລິກາ ຫຼື ທາງ USA ນະ ທາງຕ່າງປະເທດ ມາຝາກເງິນມາໃຫ້ນ້ອງເນາະ ຄິດອີ່ດູຕົນສົງສານໃນສາວຊົນນະບົດຜູ້ໜຶ່ງນະ ເຮັດວຽກຂະໝູຂະໝຸມ ພີ່ນ້ອງເອີຍ ຄືເຫັນເລີຍ ຄືດີໃຈຢູ່ບໍ່ລະ? ມີຂ່າວດີໄດ໋ວັນນີ້ໄດ໋. ອັນນີ້ເປັນເຮືອນຂອງລາວ ພີ່ນ້ອງເອີຍເນາະ ເປັນຫ້ອງດຽວລວງ ລວງເລີຍນະ. ບ້ານຊວນ ບ້ານຊວນ ແມ່ເຖົ້າເຈົ້າບໍ່ນະ? ແມ່ຂອງແມ່ບໍ່ ຫຼືແມ່ຂອງພໍ່? ແມ່ຂອງພໍ່. ແມ່ຂອງພໍ່ ພີ່ນ້ອງເອີຍເນາະ. ນີ້ເປັນເປນອນສຳລັບອັນນັ້ນນະ ໄປປ່າໄປດົງ. ນີ້ເຮືອນຫ້ອງໜຶ່ງພີ່ນ້ອງ ຫ້ອງນອນຫ້ອງໜຶ່ງນະ. ເຈົ້ານອນຢູ່ໃນນີ້ເນາະ. ໂດຍ ບໍ່ຖ່າຍດອກ ເວົ້າຊື່ໆ. ອັນນີ້ເປັນກະຕຸກນ້ຳ ລາວໃສ່ນ້ຳກິນນີ້ພີ່ນ້ອງ ໃສ່ນ້ຳກິນເນາະເດີ. ບໍ່ເປັນຫຍັງບໍ່ ຖືໂມກຢູ່ເຮືອນນີ້ກະ ຜິດບໍ່? ຖືໂມກນີ້ຜິດບໍ່? ບໍ່ເປັນຫຍັງເນາະ. ໃນບັນຍາກາດວິວພູເຂົາເດີພີ່ນ້ອງ ອ້ອມລ້ອມດ້ວຍພູເຂົາ ເຮືອນລາວເນາະ ມຸກຂະມຸມພີ່ນ້ອງເອີຍ. ມື້ນີ້ລາວລ້າງຖ້ວຍແລ້ວພີ່ນ້ອງ ປັດເຮືອນປັດຊານພໍດີແລ້ວ ລາວມາພົບ ຍັງໄຄແຕ່ເຈົ້າຢູ່ມື້ນີ້ນະ ຍັງໄຄແຕ່ເຈົ້າຢູ່ມາຮອດກໍໄດ້. ຖ້າວ່າຕ່າງປະເທດເນາະ ຢາກມາທ່ຽວມາຊົມ ຢາກເອົາຂອງມາແຈກມາຫຍັງກໍໄດ້ບໍ່ ບ້ານເຮົານີ້? ໄດ້ ໄດ້ເນາະ. ໂດຍ ແຕ່ເອົາບໍ່ໄດ້ນອນດອກ ມາກໍຊິໄດ້ກັບ ແບບເອົາເຄື່ອງມາແຈກນະ ມາແຈກໃນບ້ານນະ ໃຫ້ນ້ອງແລະພາໄປແຈກ ຈະແຈ້ງອຳນາດການປົກຄອງບ້ານ ຄັນຊິວ່າຊິລົງມາ. ໂດຍ ໄດ້ ແຈ້ງອຳນາດການປົກຄອງບ້ານເດ້. ໄປ ສະບາຍດີແມ່. ເປັນເລີເມື່ອຍບໍ່ ໄປທາງໄຮ່ນະ? ເມື່ອຍແລ້ວເນາະ. ໃກ້ຈະແລ້ວແລ້ວບໍ່? ນວນໄປ ນວນໄປ. ເມື່ອຍເນາະ. ໂອ້ຍເນາະ ທາງໄຮ່ ມີແຕ່ສອງຄົນຊຸມເຈົ້ານີ້ໄປນະ ຫຼືວ່າພໍ່ເຈົ້ານຳບໍ່? ພໍ່ເຈົ້າບໍ່? ໄປນຳ. ລາວໄປໃສຈ້ະມື້ນີ້ ບໍ່ເຫັນ ຍັງບໍ່ເຫັນຢູ່ແຕ່ມາ. ຈັກແລ້ວ. ລາວໄປວຽກແລ້ວບໍ່? ອີ່ພໍ່ລາວໄປວຽກບໍ່? ພໍ່ກິນເບຍໄປ. ໂອ້ ພັກຜ່ອນ ພັກຜ່ອນ ມາແກ້ເມື່ອຍ ມາແຕ່ທາງໄຮ່ເນາະ. ມື້ນີ້ກໍມີຂ່າວດີມາບອກນ້ອງນວນເນາະ ມີຜູ້ໃຫຍ່ໃຈດີທາງຕ່າງປະເທດເພິ່ນຝາກເງິນມາໃຫ້ນະແມ່ເອີຍ. ດຽວມາລຸ້ນກັນເນາະວ່າເທົ່າໃດພີ່ນ້ອງ. ຊິບອກກ່ອນນະ ຢ້ານບໍ່ໄດ້ລຸ້ນເນາະນ້ອງນວນເນາະ. ໂດຍ. ດີໃຈຢູ່ບໍ່? ດີໃຈ. ຄັ້ງທີສອງແລ້ວຍິ້ມຫວານເປີຍໆເນາະ ລາວກໍດີໃຈນະ ຕື່ນເຕັ້ນ ຄືຊິຕື່ນເຕັ້ນແຮງເນາະ. ກະດີມົກດີໃຈພີ່ນ້ອງ ມີຜູ້ໃຫຍ່ໃຈບຸນຊ່ວຍເຫຼືອລາວນະ. ຄືເຫັນລະເຮືອນລາວກະເນາະ ຄິດຢາກໄດ້ຢູ່ບໍ່ຫ້ອງນ້ຳກະ? ຢາກໄດ້ຢູ່ເນາະ. ແຕ່ບໍ່ມີທຶນຮອນ. ປູນນີ້ເຮົາໄປຊື້ຢູ່ໃສ ຄັນວ່າຢາກເຮັດຫ້ອງນ້ຳນີ້? ຢູ່ເຊໂປນພຸ້ນບໍ່? ແຖວຈຸດຊຸມພະບັງນີ້ບໍ່ໄດ້ບໍ່? ບໍ່ມີເນາະ. ອໍ ເຮັດເລີຍຈັ່ງໄປເອົາໄດ້ ສະໄກອີ່ຫຼີບາດນີ້. ຮະ? ແກະເອົາ. ອ້າຍກໍບໍ່ມີລົດ. ໂອ້ ລົດກັນໂຫດອີ່ຫຼີເນາະ. ນະ. ສະບາຍດີນ້ອງເອັນ. ສະບາຍດີ. ມາໄດ້ຊິເລີນນະ ອາບນ້ຳ ອາບຢູ່ເຊບໍ່ ອາບນ້ຳນະ? ໂດຍ. ບໍ່ວ່າຫຼາຍຢ່າຫ່າງພີ່ນ້ອງເອີຍເນາະ ມັນຊິຊັກຊ້າເສຍເວລານະ ຊິໄດ້ມອບເງິນໃຫ້ລາວນະ. ດຽວມາລຸ້ນກັນພີ່ນ້ອງເອີຍ. ມາມື້ນີ້ກໍມາຮອດຈອດເຖິງແລ້ວພີ່ນ້ອງເອີຍ. ທັກທາຍເພິ່ນເລັກນ້ອຍນະ ພໍຫາຍເມື່ອຍນະເນາະ FC ທຸກຄົນນະ. ໄດ້ຊິມອບເງິນໃຫ້ລາວເນາະ. ນ້ອງເອັນກໍດີໃຈບໍ່? ເອີຍ ເຈົ້າຊິໄດ້ເງິນເດ້ມື້ນີ້ ມີ FC ຝາກມາໃຫ້ທັງພຸ້ນແຫຼະ ທັງຕ່າງປະເທດ ອ້າຍຮັກນະພີ່ນ້ອງ ອ້າຍຮັກທັງ USA ນະ. ຈຳນວນເງິນຢູ່ 150 ໂດລານະ. ແຕ່ວ່າເພິ່ນແຍກຄ່ານ້ຳມັນໃຫ້ແລ້ວ ຖືວ່າໃຫ້ເພິ່ນເຕັມເລີຍເນາະ ເພາະວ່າອີງຕາມຜູ້ໃຫຍ່ໃຈບຸນເພິ່ນໃຫ້ນີ້ກະເນາະ 150 ໂດລາກະເປັນເງິນກີບເນາະ. ຖອນເປັນເງິນກີບມາກະໄດ້ຢູ່ 3 ລ້ານ 1 ແສນເນາະ. 50 ໂດລາເພິ່ນຈະຕັດເປັນ 1 ລ້ານກີບພີ່ນ້ອງເນາະ. ແອມກ້ອງ ດີໃຈບໍ່ແມ່? ອັນນີ້ນະເພິ່ນຊ່ອຍເຫຼືອເນາະ. ຢາກຈ້າງເຂົາຖາງໃຫ້ກະສຸດແລ້ວແຕ່ນ້ອງ. ອັນນີ້ເປັນເງິນຂອງນ້ອງເດີ ເປັນເງິນຂອງນ້ອງໄດ໋ ເງິນຂອງນ້ອງເນາະ. ນັບເບິ່ງບາດນີ້ 3 ລ້ານ 1 ແສນ. ກໍດີໃຈນຳນ້ອງສາວຢູ່ພີ່ນ້ອງເອີຍ ເພາະວ່າ ຂອບໃຈຫຼາຍໆ ມາຖ່າຍຄັ້ງແລກ ອັນນີ້ກໍເນາະ ມາຖ່າຍຄັ້ງແລກກໍມີຜູ້ໃຫຍ່ໃຈບຸນຊ່ອຍ ອ້າຍຮັກທາງອາເມລິກາ ຢູ່ປະເທດອາເມລິການະ ເພິ່ນກໍຊັບພອດຊ່ອຍເຫຼືອນ້ອງ ຢາກໃຫ້ນ້ອງມີ ເມື່ອກ່ອນນະເພິ່ນນຸ່ງແພເນາະ ນຸ່ງແພນະ ໄດ້ເສື້ອກັນໜາວຈັ່ງຊີ້ແຫຼະ ເພິ່ນຢາກໃຫ້ຊື້ເສື້ອກັນໜາວ ຊື້ສິ່ງທີ່ຈຳເປັນ ເຂົ້າແປ້ງນ້ຳແດງຫຍັງກະສຸດແລ້ວແຕ່ນ້ອງເນາະ ດຽວແບ່ງໃຫ້ນ້ອງເອັດນັ້ນກໍໄດ້ ນັບເບິ່ງແມ່ເງິນນະ ນັບເບິ່ງເດ້ ບໍ່ ນັບເບິ່ງ ນັບເບິ່ງເດີ ນັບ ມັນເປັນຄັດໄປຄັດມັນຢູ່ເດ້ ນັບເບິ່ງ. ອັນນີ້ໃຫ້ນ້ອງເອັນເດີນີ້ ເຫັນຄວາມດຸຄວາມໝັ່ນຂອງລາວມື້ກ່ອນນັ້ນ ຂອບໃຈ ມື້ກ່ອນນັ້ນລາວໄປເຊື່ອມອງ ພີ່ນ້ອງເອີຍນະ ເຫັນລາວໄປເຊື່ອມອງ ລາວເຮັດວຽກທຸກຢ່າງເລີຍໃນເຮືອນ ຊ່ອຍເອື້ອຍລາວນະ ກະດີໃຈນະ ໃຫ້ເພິ່ນ 100,000 ນ້ຳໃຈອ້າຍເດີ ນີ້ເດີ ບໍ່ແມ່ນເງິນ FC ເດີ ໂດຍ ຂອບໃຈ ນັບຫຼືບໍ່ລະ ຄົບບໍ່ລະ? ຄົບແລ້ວ ມັນເປັນສາມຄັດ ບັດນີ້ຊິມີຄຳອວຍພອນໄດ້ເລີຍ ກັບອວຍພອນໃຫ້ເພິ່ນ ອວຍໄຊໃຫ້ພອນ ຜູ້ໃຫຍ່ໃຈບຸນ ຂອບໃຈຫຼາຍໆເດີທີ່ໃຫ້ເງິນ ອັນນີ້ກໍແນະນຳເປັນສະພານບຸນໃຫ້ຮັກເນາະ ພີ່ນ້ອງທາງ USA ນະ ແລ້ວກໍຂໍອວຍໄຊໃຫ້ພອນເນາະ ຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງເດີ ມີແຕ່ຄວາມສຸກຄວາມຈະເລີນເນາະ ມອບໃຫ້ຊ່ຳນີ້ກໍຖືວ່າໃຫ້ມັ່ງມີສຸກກາຍສຸກໃຈຮ້ອຍເທົ່າພັນເທົ່ານະ ສຸກກາຍສຸກໃຈ ໃນປີນີ້ກໍຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ເຈົ້າມີກິດການງານກໍຢ່າຕ່ຳລົງໃຫ້ສູງຫຼິວເນາະ ເງິນຄຳໄຫຼນອງ ເງິນທອງໄຫຼມາ ເງິນໄຫຼເຂົ້າເຕັມກະເປົາອຶ້ງຕຶ້ງ ໂລກຢ່າມີ ຜີຢ່າຜ່ານ ມານຢ່າເຫັນ ເວນຢ່າເຄາະ ເກາະຢ່າໄກ ໃຫ້ໄຄຄາດຫ່າງເຫີນເດີ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸເນາະ ມາຮອດຈອດເຖິງແລ້ວເດີພີ່ນ້ອງເອີຍ ເງິນກໍມາຮອດຈອດເຖິງແລ້ວເດີ ນ້ອງເພິ່ນວ່າຄົບເນາະ 3,100,000 ເນາະ ຄືເຫັນນັ້ນແຫຼະ ວິຖີຊາວລາວ ພີ່ນ້ອງ ລາວກະສູ້ຊົນຜູ້ໜຶ່ງ ສູ້ຊົນຜູ້ໜຶ່ງໃນຊີວິດ ຢາກໄດ້ຢາກມີຢູ່ຫັ້ນ ຄືເວົ້າແຫຼະ ກະລາວກະດີໃຈຫຼາຍໆນະ ຕື່ນເຕັ້ນເນາະ ບໍ່ຄິດບໍ່ຝັນວ່າຊິມີຜູ້ຊ່ອຍ ເມື່ອກ່ອນນະເຂີນອາຍແຮງນະ ມາກໍໄດ້ ດີໃຈບໍ່ແມ່? ດີໃຈ ດີໃຈ ແມ່ເຈັບ ເຈັບຕາແມ່. ເອົາມາໃຫ້ແບບນີ້ ມັນຊິບໍ່ເປັນຫຍັງຕິ ບໍ່ເດືອດຮ້ອນຕິ ຄົນໃນບ້ານບໍ່ເຄີຍລັກຫຼິ້ນຫຍັງຕິເງິນໂຕນີ້ ໄດ້ເນາະ ນະ ຈັບເບິ່ງດູເງິນນະ ດີໃຈແຮງບໍ່? ດີໃຈ ຍິ້ມຈົນບໍ່ຮຸບເລີຍເນາະ ຍິ້ມຈົນແຂງເລີຍພີ່ນ້ອງເອີຍ ດີໃຈແຮງນະ ເລີກກໍດີໃຈຫຼາຍໆນຳອ້າຍຮັກເພິ່ນທີ່ນະ ມາຮອດມາເຖິງແລ້ວເດີພີ່ນ້ອງເດີ ເງິນຈຳນວນນີ້ກໍຖືວ່າ ບ່າວວົງຄົນໄທບ້ານກໍບໍ່ໄດ້ຕັດເອົາຫຍັງເນາະ ໃຫ້ເພິ່ນໝົດເລີຍຈາກໃຈ ອັນນີ້ກໍດີໃຈ ດີໃຈບໍ່ນ້ອງເອັນ? ຮະ ໂດຍ ດີໃຈ ໃຫ້ 100,000 ເດີ ຈາກໃຈອ້າຍເດີ ພຸ້ນແຫຼະ ຈັ່ງຄັນມີມາຫາໜ້າພຸ້ນແຫຼະ ແລ້ວກໍດີໃຈຫຼາຍໆທີ່ໄດ້ຂ່າວດີແບບນີ້ນະ ນ້ອງຈະເຮັດຫຍັງກໍສຸດແລ້ວແຕ່ນ້ອງ ຈະແບ່ງໃຫ້ແມ່ກໍແບ່ງເງິນນະເດີ ມັນເປັນເງິນຂອງນ້ອງແລ້ວ ສິດຂອງນ້ອງເດີ ໂດຍ ໃຈເອົາ ອາດຊິໄດ້ປິດຄລິບພຽງເທົ່ານີ້ ພີ່ນ້ອງເອີຍ ເລີກກະຜູ້ເລີມາເຫັນກະຝາກກຳລັງຈິດກຳລັງໃຈໃຫ້ນ້ອງເພິ່ນແດ່ເນາະ ລາວກະເມື່ອຍຈາກການຖາງໄຮ່ຢູ່ ເວົ້າບໍ່ຄ່ອຍເປັນປານເລີນະ ເມື່ອຍໆ ພີ່ນ້ອງ ນ້ອງເອັນກໍໄປນຳເຂົາບໍ່ ຖາງໄຮ່ນະ? ໄປ ໂດຍ ວັນນີ້ໄປເນາະ ຄັນມື້ໃດໄປໂຮງຮຽນແລ້ວບໍ່ໄດ້ໄປ? ໂດຍ ຖາງເປັນແລ້ວນ້ອງກັນເນາະ? ໂດຍ.